ເນາະ. ມື້ນີ້ທາງວາລາກະໄດ້ມາອັບເດດ ແລະກະຕິດຕາມເບິ່ງທາງເຮືອນສາວລີຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍເນາະ. ປາດໂທ້ ທາງຊ່າງເພິ່ນກະເຮັດບັນໄດຮຽບຮ້ອຍແລ້ວພີ່ນ້ອງເອີຍ. ປາດ ນີ້ດຽວໃຫ້ເບິ່ງ ຂຶ້ນງ່າຍແລ້ວນີ້ພີ່ນ້ອງເອີຍ ນີ້ ພຸ້ນ ທາງອັນສາວລີກະພີ່ນ້ອງເອີຍ ທາງລູກຊາຍ ທາງຊ່າງເພິ່ນກະມາແຕ່ເຊົ້າຢູ່ພີ່ນ້ອງເອີຍເນາະ. ດຽວເຮົາຈະເຂົ້າໄປສອບຖາມທາງສາວລີເບິ່ງກ່ອນພີ່ນ້ອງເອີຍ. ເອົາ ສະບາຍດີສາວລີ. ສະບາຍດີ. ປ້າ ບັນໄດງາມເນາະ. ໂດຍ. ເຂົ້າມາກະເຫັນອັນນ່າ ເຕິງໆ ເລີຍບັດນີ້ເນາະ. ໂດຍ. ພຸ້ນທາງໄຊພອນກະ ສະບາຍດີ. ສວຍໜ້າຊິໄປໂຮງຮຽນບໍ່? ໂດຍ. ເອີ ໄປໂຮງຮຽນເດີ. ບໍ່ ມື້ນີ້ບໍ່ແມ່ນ ມາວັນເສົາ. ວັນເສົາບໍ່ມື້ນີ້? ວັນເສົາ. ເອີ ວັນເສົາ ລືມໄປພີ່ນ້ອງເອີຍ. ດຽວຊິຂຶ້ນໄປສອບຖາມເລື່ອງສີອີກພີ່ນ້ອງເອີຍເນາະ. ພໍດີທາງອັນ ວາລາຊິໃຫ້ເພິ່ນໄປຊື້ສີພີ່ນ້ອງເອີຍ. ໂອ້ ແມ່ມັນໄດນີ້ກະໃຫຍ່ໜາຂະໜາດເນາະ ສັ່ງມາແບບພິເສດພີ່ນ້ອງເອີຍ. ໂອ້ ຂຶ້ນມາເລີຍ. ມື້ນີ້ກະຊິອັນນ່າບໍ່ ຊິເຂົ້າບານປະຕູເນາະ. ແມ່ນ. ຄືສີນະ ໃຊ້ສີ ທາງສີ ໄດ້ຊິແນະນຳໃຫ້ ສີຟ້າ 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 ສີຕົວຟ້ານີ້. ໂອ້ ແຕ່ບໍ່ພໍແກະເດີກ່ອງນະເດີ ເອົາໄປປ່ຽນ ເອົາເປັນສີ ບໍ່ ບໍ່ໄດ້ປ່ຽນສີ ສີທານີ້ ບານນີ້ ເຮົາຊິທາ ຂອບນີ້ໃຊ້ສີຫຍັງ? ຂອບສີໄຂ່ ສີໄຂ່. ສີໄຂ່. ທາງວາລາຊິຖາມເລື່ອງສີເດີ. ມັນປ໋ອງລະພັນບໍ່ ເຈົ້າຊື້ມາ? ໂດຍ. ແລະທັງເບິດເຈົ້າກະວ່າເບິດຈັກປ໋ອງ? ສີ່ບໍ່? ເຮືອນຫຼັງຕົວນັ້ນຈັກປ໋ອງ ເຮືອນຕົວນັ້ນຖາມ ສີ່ບໍ່? ສີ່. ສີ່ປ໋ອງເນາະ ສີ່ປ໋ອງ ແລະອັນ ທິນເນີເດ້ ທິນເນີນຳແດ່ເນາະ. ເອົາຊື້ທິນເນີນຳແດ່ ແລ້ວກະຂອບມັນນີ້ເປັນສີໄຂ່ເດີ. ໂດຍ ແລ້ວກະອັນນີ້ກະທາເປັນສີໄຂ່ກະໄດ້ເນາະ. ແຕ່ສີໜ້ານີ້ທາເປັນສີປັນລົມກະໄດ້. ໂດຍ ເນາະ ຫຼືວ່າ ສີຂຽວ. ເອີ ສີຂຽວ ສີໜ້າ ກະຊິໄດ້ຈ່າຍເງິນເພິ່ນເລີຍພີ່ນ້ອງເອີຍ ເພາະວ່າສີຢູ່ອັນນ່າ ສີອັນໄມ້ນັ້ນບໍ່ມີຢູ່ເຂດເຮົາເນາະ ມັນຕ້ອງເປັນຮ້ານໃຫຍ່ຢ່າງດຽວ. ແມ່ນ. ເອີ ຮ້ານໃຫຍ່ພີ່ນ້ອງເອີຍເນາະ. ນີ້ລະພີ່ນ້ອງເອີຍ ເງິນເພິ່ນກະຝາກມາໃຫ້ເນາະ. ອັນນີ້ກະພໍດີ 350 ພຸ້ນພີ່ນ້ອງເອີຍເນາະ. ອັນນີ້ຄ່າສີພີ່ນ້ອງເອີຍ ອັນນີ້ຄ່າສ້າງ 3 ລ້ານພີ່ນ້ອງ. ເງິນໃນສ່ວນທີ່ເຫຼືອນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ 3 ລ້ານ 5 ເນາະ. ເອົາ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຕ່າງປະເທດເນາະ ແລະ FC ທາງຝັ່ງລາວທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ມາອັບເດດ ແລະກະຕິດຕາມເບິ່ງທາງເຮືອນສາວລີຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍເນາະ. ປາດໂທ້ ທາງຊ່າງເພິ່ນກະເຮັດບັນໄດຮຽບຮ້ອຍແລ້ວພີ່ນ້ອງເອີຍ. ປາດ ນີ້ດຽວຈະໃຫ້ເບິ່ງ ຂຶ້ນງ່າຍແລ້ວນີ້ພີ່ນ້ອງເອີຍ ນີ້ ພຸ້ນ ທາງອັນສາວລີກະພີ່ນ້ອງເອີຍ ທາງລູກຊາຍ ທາງຊ່າງເພິ່ນກະມາແຕ່ເຊົ້າຢູ່ພີ່ນ້ອງເອີຍເນາະ. ດຽວເຮົາຊິເຂົ້າໄປສອບຖາມທາງສາວລີເບິ່ງກ່ອນພີ່ນ້ອງເອີຍ. ເອົາ ສະບາຍດີສາວລີ. ສະບາຍດີ. ປ້າ ບັນໄດງາມເນາະ. ໂດຍ. ເຂົ້າມາກະເຫັນອັນນ່າ ເຕິງໆ ເລີຍບັດນີ້ເນາະ. ໂດຍ. ພຸ້ນທາງໄຊພອນກະ ສະບາຍດີ. ສວຍໜ້າຊິໄປໂຮງຮຽນບໍ່? ໂດຍ. ເອີ ໄປໂຮງຮຽນເດີ. ບໍ່ ມື້ນີ້ບໍ່ແມ່ນ ມາວັນເສົາ. ວັນເສົາບໍ່ມື້ນີ້? ວັນເສົາ. ເອີ ວັນເສົາ ລືມໄປພີ່ນ້ອງເອີຍ ວັນເສົາເນາະ. ໂດຍ. ເຮັດຫຍັງກິນແຕ່ເຊົ້າໆ? ມີແນວກິນ ຫາກະລຸກໄປຫາກິນ. ເອີ ມັນຕ້ອງວ່າຊັ້ນລະເດີ. ດີອົກດີໃຈນຳ ຍັງຮູ້ຈັກຫາຢູ່ຫາກິນຄືເກົ່າແຫຼະເນາະ. ໂດຍ. ດີໃຈນຳ ບາດນີ້ບັນໄດກະແລ້ວແຫຼະເນາະ. ໂດຍ. ທາງຊ່າງເພິ່ນຊິເຂົ້າບ້ານແລ້ວມື້ນີ້ເນາະ. ເຂົ້າບ້ານປະຕູກໍຄືແລ້ວເນາະ. ແຕ່ວ່າຊິໃຫ້ເພິ່ນ ອັນນ່າ ແຕ່ງສີໜ້າມັນກ່ອນ ເນາະ ພີ່ນ້ອງເອີຍ. ຊິໃຫ້ທາງຊ່າງເຮັດ ອັນ ແຕ່ງສີໜ້າມັນກ່ອນ. ສະບາຍດີຊ່າງ. ມາແຕ່ເຊົ້າເນາະ. ໂດຍ ສູ້ໆເດີ. ເອົາ ດີໆ ມາແຕ່ເຊົ້າ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ທາງຊ່າງກໍໄດ້ ພີ່ນ້ອງເອີຍ. ສີໜ້າແປ້ນບໍ່ພໍ. ຊິມາແຕ່ງສີໜ້າມັນເນາະ. ໂດຍ ແປ້ນບໍ່ພໍ. ແປ້ນ ກະແປ້ນບໍ່ເຫຼືອຈັກແຜ່ນເລີຍ. ໂດຍ ມັນໃຊ້ຈັກແຜ່ນລະ? ຖາມເດີ ຖ້າໃຊ້ຈັກແຜ່ນກະ ຫຼືວ່າເອົາແປ້ນທາງໃນບ້ານກ່ອນກໍໄດ້ ຖ້າມັນມີ ແລ້ວເຮົາກໍຊິຄືນເພິ່ນ. ແປ້ນແຕ່ງສີໜ້າມັນນີ້ນະ ຍັງບໍ່ພໍເນາະ. ໂດຍ ກະວ່າຈັກແຜ່ນ? ເອົານັບແດ່ ປະມານຫົກເຈັດນີ້ແຫຼະ ປາຍພໍດີເນາະ ເຈັດແຜ່ນ ຫົກເຈັດແຜ່ນເນາະ. ເອົາແປດແຜ່ນ ພໍດີ ເອົາແປດແຜ່ນເນາະ. ຊິໃສ່ພັດລົມໂຕນີ້ແດ່. ພັດລົມກໍບໍ່ພໍບໍ່? ທາງຫຼັງ ທາງຫຼັງ ນີ້ເດ້ ບ່ອນຊັນໆ. ໃສ່ ກໍອອກມັນບໍ່ມີ ໃສ່ແຕ່ ເອົາແຕ່ພັດລົມ. ອໍ ບໍ່ມີ ອອກມັນບໍ່ພໍ. ໂຕນີ້ເນາະ. ພີ່ນ້ອງເອີຍ ເພາະວ່າເຮືອນຫຼັງນີ້ເຮົາຕ້ອງແຕ່ງສີໜ້າມັນ ພີ່ນ້ອງເອີຍ. ໂດຍ ແຕ່ງ ມັນເຫຼືອແຕ່ຊ່ຳນີ້ແຫຼະ. ອໍ ຂອບບໍ່ພໍເລີຍ. ອໍ ເຮົາໃສ່ເປັນລົມອັດເອົາເນາະ. ໃສ່ພັດລົມເອົາກໍໄດ້. ນີ້ໂຕນີ້ເດ້ ນີ້ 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 ແປ້ນໂຕນີ້ພໍຢູ່. ແຕ່ມັນບໍ່ໄດ້ຂະໜາດໂຕນີ້. ໂຕນີ້ມັນໃຫຍ່ ມັນໜາ. ໂຕນີ້ກໍໜາເດ້ນີ້ ໃຫຍ່ໜານີ້. ໄມ້ຫຍັງນີ້? ນີ້ໄມ້ເສັ້ນເດ້. ເຮົາ ຄັນເອົາແປ້ນພວກນັ້ນກໍໄດ້ ແປ້ນບາງນີ້ກໍຢາກ. ໂອເຄ ເອົາໃຊ້ໄດ້ຢູ່. ສີກັບທິນເນີກໍບໍ່ມີ. ຮະ? ທິນເນີກໍບໍ່ມີ. ດຽວຊິຂຶ້ນໄປສອບຖາມເລື່ອງສີອີກ ພີ່ນ້ອງເອີຍເນາະ. ພໍດີທາງອັນ ເວລາຊິໃຫ້ເພິ່ນໄປຊື້ສີ ພີ່ນ້ອງເອີຍ. ໂອ້ ແມ່ມັນໄດນີ້ກໍໃຫຍ່ໜາຂະໜາດເນາະ ສັ່ງມາແບບພິເສດ ພີ່ນ້ອງເອີຍ. ໂອ້ ຂຶ້ນມາເລີຍ. ມື້ນີ້ກໍຊິອັນນັ້ນບໍ່ ຊິເຂົ້າບານປະຕູເນາະ. ແມ່ນ. ຄືສີນະ ໃຊ້ສີ ທາງສີ ດຽວຊິແນະນຳໃຫ້. ສີຟ້າ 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 ສີດອກຟ້ານີ້. ໂອ້ ແຕ່ບໍ່ພ້ອມແກະເດີ ກ່ອງນະເດີ ເອົາໄປປ່ຽນ ເອົາເປັນສີ ບໍ່ໄດ້ປ່ຽນສີ ສີທານີ້ ເຮົາ ບານນີ້ ເຮົາຊິທາ ຂອບນີ້ໃຊ້ສີຫຍັງ? ຂອບສີໄຂ່ ສີໄຂ່. ສີໄຂ່ກັນບໍ່ຊື້ມາ. ເອົາຕົວນັ້ນໄປປ່ຽນເອົາເດີ. ປ່ອງຕົວນັ້ນບໍ່ແມ່ນທານີ້ເດ້. ໃສ? ປະຕູເດ້ ທາປະຕູນີ້ເດ້. ຮະ? ປະຕູນີ້ຊິເອົາສີຫຍັງ? ດຽວເຮົາຊິໂທຫາຜູ້ໃຫຍ່ເພິ່ນມາອີກທີໜຶ່ງ ແລ້ວເຮົາຊິໂທຫາບອກເດີ. ຈັກໜ່ອຍດຽວເຮົາຊິໂທໄປ. ແຕ່ວ່າຂອບປະຕູເຮົາເອົາສີໄຂ່ ສີໄຂ່ນີ້ ຖ້າເກີດວ່າມັນໃຊ້ແຕ່ຂອບປະຕູກັບລູກຕິ່ງ ກໍເອົາປ່ອງໜຶ່ງເນາະ. ເຮົາຕົວນັ້ນໄປປ່ຽນເອົາ. ແຕ່ຕົວນີ້ໜ້າຈະທາເປັນສີອັນນັ້ນເລີຍ ນີ້ ສີຂຽວ ສີເວເຢີ ສີໄມ້ຮະ. ສີແບບດຽວເລີຍ. ກັບຜ້ານີ້ເລີຍ. ມີແຕ່ວ່າ ອັນ ແຕ້ມລາຍດ້ວຍຕົວນີ້ເດີ ແຕ້ມລາຍດ້ວຍສີໄຂ່ ຕົວນີ້ ແລ້ວກະທາອັນນີ້ມັນສີໄຂ່. ນີ້ພີ່ນ້ອງເອີຍ ຂ້າງໃນເນາະ ແຕ່ວ່າມື້ນີ້ຊິເພິ່ນເຂົ້າວົງເຂົ້າ ອັນນ່າ ເຂົ້າບານເນາະ ບານປະຕູພີ່ນ້ອງເອີຍ. ແລ້ວກະບັນໄດກໍແລ້ວແຫຼະ ຍັງເຫຼືອແຕ່ສີໜ້າ ວ່າລະຊິໃຫ້ເພິ່ນໄປເອົາໄມ້ມາ ນີ້ແຕ່ງສີໜ້າວ່າຊີ້ນະ ໄມ້ ແຕ່ງສີໜ້າແຕ່ງໂຊໃຫ້ເພິ່ນພີ່ນ້ອງເອີຍ ໃສ່ລອບໆຂ້າງ. ອັນນີ້ຄືທາງຂຶ້ນມານີ້ພີ່ນ້ອງເອີຍ ແໜ້ນຢູ່ນີ້ ເຂົ້າມາ ອັນນີ້ເພິ່ນຊິເຮັດເປັນຄົວບໍ່ຕໍ່ໄປ ເຮົາກໍຍັງບໍ່ຮູ້ພີ່ນ້ອງເອີຍ ແຕ່ວ່າຊິໃຫ້ເພິ່ນເຮັດເປັນຄົວແຫຼະພີ່ນ້ອງເອີຍນີ້ເນາະ. ສອງແຜ່ນລະເຮົາມາເລື່ອຍຕັດກາງເນາະ ຕັດກາງໃຫ້ມັນໄດ້ເປັນໄມ້ປະມານ 4 ນິ້ວເນາະ ນີ້ໄມ້ 4 ນິ້ວ ແຜ່ນໜຶ່ງມັນຊິໄດ້ຈັກນິ້ວ ເຮົາວ່າໄດ້ສາມແຜ່ນບໍ່ ແຜ່ນໜຶ່ງມັນໄດ້ສາມແຜ່ນ ນິ້ວຊ່ຳນີ້ກໍໄດ້ ເອີ ນິ້ວ 4 ນິ້ວ ນີ້ ຊ່ຳນີ້ ນີ້ ເອົາມາຜ່າ ມາຜ່າ ເອີ ມາຜ່າ ເອົາແປ້ນມາຜ່າ ແຕ່ມັນໃສ່ຈັກແຜ່ນ ເອີ ຕ້ອງວັດດູ ເອີ ວັດເບິ່ງເດີ ມັນຊິງາມຂະໜາດໃດ ແລ້ວວ່າ ທີ່ເຮົາເອົາແຜ່ນໜຶ່ງນີ້ມັນໄດ້ສາມນິ້ວ ມັນໄດ້ສາມນິ້ວແຜ່ນໜຶ່ງ 3 ນິ້ວກໍໃຫ້ມັນໄດ້ສີ່ຊະ ແຕ່ວ່າມັນກະໄລຍະຫ່າງປະມານນີ້ ຄືກັນລົມນີ້ແຫຼະ ເອີ ນີ້ແຫຼະ ເອີ ຈັ່ງຊີ້ນະມັນ ພີ່ນ້ອງເອີຍ ດຽວກໍລະຊິພາເຂົ້າໄປເບິ່ງຫ້ອງນີ້ ພີ່ນ້ອງເອີຍ ນີ້ ກໍຊິປະມານນີ້ແຫຼະ ພີ່ນ້ອງ ຄືວ່າສົມບູນແບບແລ້ວບາດນີ້ ພີ່ນ້ອງເອີຍ ມື້ນີ້ເຂົ້າບານປະຕູ ແລ້ວກໍທາສີ ພີ່ນ້ອງ ທາງສາວລີກັບພຸ້ນ ພີ່ນ້ອງເອີຍ ລ້າງຖັງ ພີ່ນ້ອງເອີຍ. ໃຫ້ນ້ຳໃສ່ບໍ່? ນີ້ພີ່ນ້ອງເອີຍ ເຮືອນຫຼັງນີ້ບໍ່ທຳມະດາເດ້ ໃຫຍ່ເຕີບເດ້ພີ່ນ້ອງເອີຍ. ກໍຊິປະມານນີ້ແຫຼະເນາະ. ດຽວລາກໍຊິມາເບິ່ງສວນຜັກເພິ່ນກ່ອນມື້ນີ້. ຄືບໍ່ເອົາໄປກິນນີ້ ຜັກກາດນີ້? ຄືບໍ່ກິນ ຄືບໍ່ລວກກິນ? ກິນ ກິນຢູ່ບໍ່? ໂດຍ. ເອີ ຜັກຂົມກໍມີຫຼາຍເນາະ. ໂດຍ. ແຕ່ຜັກໝາກອຶນີ້ຂຶ້ນຍາວຂະໜາດເນາະ. ອັນນີ້ເດັດມັນນີ້ ໃຫ້ມັນແຕກກໍນີ້. ອັນນີ້ ນີ້ ເດັດໃຫ້ມັນແຕກ ຜັກບວບນີ້ ເດັດເອົາໄປຕົ້ມກິນໂລດນີ້ ໃຫ້ມັນແຕກ ໃຫ້ມັນແຕກເປັນພຸ່ມຢູ່ ບໍ່ໃຫ້ມັນຂຶ້ນສູງ. ນີ້ມັນຊິປົ່ງດອກບໍ່ພີ່ນ້ອງ? ໄວເນາະ ຊິປົ່ງດອກເນາະ. ເອີ ເດັດໂລດນີ້ ໃຫ້ມັນແຕກກໍນີ້ ໃຫ້ມັນແຕກແຖວໃກ້ໆນີ້. ເອີ ອັນນັ້ນຄືກັນນະ ເດັດໃຫ້ມັນແຕກ. ເສຍດາຍ. ມັນຊິເສຍດາຍຈັງ ເດັດໄປກິນໂລດ ມັນຊິແຕກເປັນພຸ່ມເລີຍ. ເພິ່ນເສຍດາຍ ມັນກໍຊິຍາວຂຶ້ນໄປພຸ້ນແຫຼະ ຖ້າບໍ່ເດັດ ຍາວເຄືອດຽວຂຶ້ນໄປ ມັນບໍ່ແຕກກິ່ງແຕກກ້ານນະ. ອັນນີ້ກໍງາມເນາະ ນີ້ຄືບໍ່ເດັດກິນນີ້? ກິນຄືກັນ. ກິນເນາະ. ໂອ້ ພໍໄດ້ກິນຢູ່ ແມ່ນດູພີ່ນ້ອງເອີຍ ຂຶ້ນແລ້ວ ໝາກອຶເນາະ. ເອົາມາປູກອີກ ບັກບວບ ຊິໄດ້ກິນແລ້ວເດ້ບັດເນາະ ເຄື່ອງປູກກໍໄດ້ເນາະ ໄວເນາະ. ນີ້ໝາກຫຸ່ງກໍຊິໄດ້ກິນແລ້ວພີ່ນ້ອງເອີຍ ບາດນີ້ ເດືອນປາຍ. ແຕ່ວ່າໝາກຖົ່ວນີ້ຕາຍເບິດພີ່ນ້ອງ ເພ້ຍເຮັດ ສີດຢາກໍບໍ່ຫາຍພີ່ນ້ອງເອີຍນີ້. ສີດຢາກໍບໍ່ຫາຍ ຕາຍເບິດເລີຍ. ໝາກຖົ່ວເພິ່ນນີ້ພີ່ນ້ອງເອີຍ ເພ້ຍກິນເບິດນີ້. ປໍ ງາມເນາະ ໝາກພິກຕົ້ນນີ້ເນາະ ໃຫຍ່ໄວອີ່ຫຼີພີ່ນ້ອງເອີຍ. ພໍ່ໃຫຍ່ກໍໄດ້ນີ້ ຊິໄດ້ເກັບກິນແລ້ວຕົ້ນນີ້ເນາະ ໝາກພິກນີ້. ປູກອີກເດີ ພິກເດີ ເດ້ ຫຼຸມວ່າງໆ ຊັ້ນນະ ຫຼຸມວ່າງໆ ປູກໃສ່ອີກເດີ. ຫຼຸມຊັ້ນນະ ມັນວ່າງ ປູກໃສ່ອີກ. ນີ້ພີ່ນ້ອງເອີຍ ຕົ້ນໝາກຫຸ່ງ ຕົ້ນໝາກຫຸ່ງນີ້ມັນໜາ ມັນໜາຈຸກັນໂພດ ມັນຊິງຳກັນ. ເອົາຫ່າງໆ ຄັບນະ ຄັບນະ. ເອີ ອັນນີ້ກະ ຂ້ອຍຢ້ານມັນອັນນ່າ ຢ້ານມັນງຳກັນ. ເອີ ເອົາຫ່າງກັນຊະ ພໍດີງາມ. ແຕ່ວ່າປູກອັນນັ້ນ ໝາກພິກຫາໃສ່ທາງພື້ນ ນີ້ ໝາກພິກອີກເດີ ຫຼຸມຊັ້ນນະ. ເອີ ນີ້ໝາກບວບ ຖ້າປູກກໍຫາກໍອອກ. ເອີ ແຖວນີ້ ແຖວຂອບໆ ນີ້ປູກໝາກບວບໃສ່ໄດ້ເບິດເລີຍນີ້. ປູກໄດ້ຂຶ້ນ ມັນຊິຂຶ້ນມາໃນຕາໜ່າງນະ ເພື່ອຂຶ້ນ. ໂອ້ ຊິໄດ້ກິນໝົດແລ້ວເນາະ. ແຕ່ໝາກແຕງໄດ້ກິນແລ້ວ ໝາກແຕງເນາະ. ກິນມື້ວານນີ້ ໝູ່ກໍເຮັດເຮືອນນີ້ ຂ້ອຍໄປເກັບ. ແມ່ນນີ້ແຫຼະ ພີ່ນ້ອງເອີຍ ເກັບເອົາໄປຕຳເນາະ. ຕອນເຊົ້າກໍຄ່ອຍໄປຫາ ຕອນແລງກໍບໍ່ໄດ້ໄປຫາ ກໍຄ່ອຍເກັບອັນນີ້. ໂອ້ ດີແຫຼະ ດີແຫຼະ ໝາກແຕງເພິ່ນ ພີ່ນ້ອງເອີຍ. ເດ້ ມັນເປັນໝາກໃໝ່ອີກ ສອງສາມມື້ກໍໄດ້ກິນໃໝ່ເນາະ. ຖ້າໄດ້ກິນນີ້ ຄືບໍ່ປູກເພີ່ມອີກ? ປູກເພີ່ມອີກ ພີ່ນ້ອງເອີຍ. ໝາກແຕງເພິ່ນກໍ ມື້ວານນີ້ໜ່ວຍໃຫຍ່ບໍ່ເກັບ? ໃຫຍ່. ນີ້ ພີ່ນ້ອງເອີຍ ຄືວ່າປູກຈາກແບບທຳມະຊາດຫຼາຍ ກຳລັງເປັນໝາກຢູ່ເນາະ ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ທາງຊ່າງກໍມາແລ້ວພີ່ນ້ອງເອີຍ ທາງຊ່າງໃຫຍ່ເພິ່ນກໍມາແລ້ວມື້ນີ້. ວ່າໄປຢືມຕະປູມື້ວານນີ້ ຕະປູມັນບໍ່ພໍ. ໂອ້ ຕະປູບໍ່ພໍ. ໂດຍ ໂລໜຶ່ງ. ໂລໜຶ່ງ ຄັນບໍ່ພໍກໍໄປເອົາມາໃຫ້ເຂົາອີກໃໝ່ອີກເດີ. ໂດຍ ປາແຫຼຈະຈົດໄວ້ວ່າຈັກໂລ ຈັກໂລ ແລ້ວກະດຽວເວລາຊິໄປຈ່າຍເອງມື້ໜ້າເດີ. ໂດຍ ມື້ອອກມາເດີ. ໂດຍ. ເພາະວ່າຕອນນີ້ເວລາຊິໄດ້ໃຫ້ຊ່າງໃຫຍ່ເພິ່ນໄປສັ່ງສີສັ່ງຫຍັງມາໃຫ້ ຊິໄດ້ທາສີໃໝ່ອີກເນາະ. ໂດຍ ຫຼືວ່າໃຫ້ລາວໄປເອົາເລີຍກໍໄດ້ ເພາະວ່າຊິໃຫ້ເພິ່ນສັ່ງສີ ແລ້ວກໍຊິເອົາເງິນໃຫ້ເພິ່ນກ່ອນເນາະ. ໂດຍ ເນາະ ມາ ດຽວເວລາຊິໄປໄລ່ເບິ່ງລາຄາສີກ່ອນເດີ. ໂດຍ. ມັນກໍງາມເດ້ບັດນີ້ ເຈົ້າ ອັນນີ້ ພື້ນນີ້ງາມເດ້ ສະອາດຢູ່ພີ່ນ້ອງເອີຍ ຄັນຖົມຂຶ້ນມາແບບນີ້. ນີ້ ພີ່ນ້ອງເອີຍ ມັນກໍສະອາດສະອ້າງຢູ່ເດ້ພີ່ນ້ອງເອີຍ. ເພິ່ນຖົມແລ້ວກໍເປັນຕາຢູ່ຢູ່ພີ່ນ້ອງເອີຍ. ພີ່ນ້ອງເອີຍ ຊ່າງເພິ່ນກະເຂົ້າບານປະຕູແລ້ວບັດນີ້. ເອົາ ສະບາຍດີຊ່າງໃຫຍ່ ທາງວາລາຊິຖາມເລື່ອງສີເດີ. ໂດຍ. ມັນປ໋ອງລະພັນບໍ່ ເຈົ້າຊື້ມາ? ໂດຍ. ແລະທັງເບິດເຈົ້າກ່າວວ່າເບິດຈັກປ໋ອງ? ສີ່ບໍ່? ເຮືອນຫຼັງຕົວນັ້ນຈັກປ໋ອງ ເຮົາຈະນັ້ນຖາມ ສີ່ບໍ່? ສີ່. ສີ່ປ໋ອງເນາະ ສີ່ປ໋ອງ ແລະອັນ ທິນເນີເດ້ ທິນເນີນຳແດ່ເນາະ. ເອົາຊື້ທິນເນີນຳແດ່ ແລ້ວກະຂອບມັນນີ້ເປັນສີໄຂ່ເດີ. ໂດຍ ໂດຍ. ແລ້ວກະອັນນີ້ກະທາເປັນສີໄຂ່ກໍໄດ້ເນາະ. ແຕ່ສີໜ້ານີ້ທາເປັນສີປັນລົມກໍໄດ້. ໂດຍ ໂດຍ. ເນາະ ຫຼືວ່າ ສີຂຽວ. ສີຂຽວ ສີໜ້າ ສີຂາວຍັງ ສີຂຽວຍັງ. ນັ້ນແຫຼະ ຢາກໃຫ້ທາຕົວນັ້ນແຫຼະ ຍັງ ໄປປ່ຽນເອົາສີຂາວ ສີ ບໍ່ ມັນມີສອງປ໋ອງແມ່ນບໍ່? ປ໋ອງໜຶ່ງໝົດເລີຍນະ ປ໋ອງໜຶ່ງຍັງໜ້ອຍດຽວເລີຍ ນະ. ເຮົາທາປັດລົມນັ້ນເດ້. ອັນນີ້ຊິເອົາໄວ້ທາປັດລົມຍັງບໍ່ພໍ ອັນນີ້ທາງນີ້. ໂອ້ ສີເຫຼືອປ໋ອງດຽວເນາະ. ເອົາ ສະນັ້ນກະ ອັນນ່າ ສົມມຸດວ່າສີໄຂ່ປັດລົມນີ້ ເອີຍ ອັນນ່າ ຕິ່ງກັບອັນນັ້ນ ລູກຕິ່ງກັບຂອບນີ້ ມັນປ໋ອງໜຶ່ງບໍ່? ປ໋ອງໜຶ່ງກໍພໍເນາະ. ກັບຕົວນີ້ ເຈົ້າໄລ່ດູ ໄລ່ປະລິມານຈຳນວນອັນສີດູ ເຮົາຊິຈ່າຍເງິນຄ່າສີເຈົ້າມື້ນີ້. ບໍ່ ສີໄຂ່ຫັ້ນຍັງບໍ່ທັນຮູ້ສີທີ່ໜ້ານະ. ແຕ່ວ່າຕົວນີ້ສີ່ປ໋ອງເນາະ. ສີ່ປ໋ອງ ເອົາໂຕ 4,000 ບາດເນາະ. ໂດຍ 4,000 ບາດ. ໂດຍ ໄລ່ເປັນເງິນກີບດູທາງ ເພິ່ນໄລ່ອັນເງິນກີບເທົ່າໃດ? ຈັກເທົ່າໃດ ເທົ່າໃດເວີຍ. ແລ້ວເຮົາຊິຝາກ ເຮົາຊິເອົາເຫຼືອໄວ້ໃຫ້ເຈົ້ານະ. ໂທໄປຖາມເຂົາດູ ຮ້ານສີ ລົດສີ. ໂທເຂົາແນ່ນອນກວ່າ. ໂທໄປຖາມເຂົາດູ ຊ່າງມີເບີເຂົາບໍ່? ອັນນັ້ນເນາະ. ຮ້ານສີ ລະພັນແລ້ວຕົວນະ ຈັກຊິໄລ່ເທົ່າໃດອັນນັ້ນ. ແຕ່ເລດເງິນນະ ແຕ່ວ່າເງິນບາດ ເຂົາເຈົ້າກໍຊິໄລ່ເງິນກີບເທົ່າໃດ. ນີ້ ແຕ່ວ່າເລດປັດຈຸບັນນີ້ມັນອັນນ່າ 70 ອັນນ່າ ໄລ່ 70 ເນາະ. ໄລ່ 70 ເນາະ 70 2 ລ້ານ 8 ຊະ 4,000 ນະ 2 ລ້ານ 8 ແສນ. ບໍ່ ຄືແມ່ນລະ ເນາະ ເຮົາຊິໄລ່ ຄືເດ້ 2 ລ້ານ 8 ເນາະ. ໂດຍ ເບິ່ງເດີ ກໍຄືວ່າ 2 ລ້ານ 8 ເນາະ 4,000 ບາດ. ໂດຍ 2 ລ້ານ 8 ພີ່ນ້ອງເອີຍ. ທຶນເນີເຮົາກໍຊື້ເປັນຕຸກ ຕຸກຄືວ່າ 3 ແສນ. ຄັນວ່ານັ້ນກໍເອົາບິນຕົວນັ້ນມາເລີຍເນາະ. ເອົາຕົວສີ່ນີ້ຂອງ ເອົາບິນມາເລີຍກໍໄດ້. ໂດຍ ໂດຍ. ເນາະ ລວມແລ້ວນີ້ ຊື້ສີນີ້ມັນຊິຖືກຢູ່ປະມານໝ່ອງ ກະວ່າ 3 ລ້ານກວ່າພຸ້ນແຫຼະເນາະ. ແມ່ນ ໆ 3 ລ້ານ 5 ປະມານນີ້ເນາະ. ນັ້ນແຫຼະ. ເນາະ 3 ລ້ານ 5 ນີ້. ໂອເຄ 3 ລ້ານ 5 ເນາະ ເຮົາຊິເອົາໃຫ້ໄປ 3 ລ້ານ 5. ໂດຍ. ເນາະ. ຖ້າມັນເຫຼືອກໍເບິ່ງໃນບິນຫັ້ນແຫຼະ. ແຕ່ວ່າຊິໃຫ້ຊ່າງເຂົາໄປເອົາເງິນເດີ ນຳບໍ່ຫຼ້າເດີ. ໂດຍ ໂດຍ. ເພາະວ່າລືມຖືມາ ພີ່ນ້ອງເອີຍເນາະ. ໃຫ້ຊ່າງເພິ່ນໄປເອົາເງິນມາດຳເນີນການເລີຍເດີ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ທາງບໍ່ຫຼ້າກະຕ້ອງຂໍໂທດເນາະ ປົກກະຕິວ່າຊິນັບໃຫ້ເພິ່ນໂລດ 3 ລ້ານ 8 ເນາະ ແຕ່ວ່າທາງແມ່ເພິ່ນກໍຝາກເງິນມາແລ້ວເນາະ ແຕ່ວ່າສີໄຂ່ຕ່າງຫາກເດີ. ໂດຍ ໂດຍ. ສີໄຂ່ ເອົາປ໋ອງໜຶ່ງແຫຼະ ສີໄຂ່ ແລ້ວກໍຢູ່ໃນຫັ້ນແຫຼະເນາະ ໃນຈຳນວນ 3 ລ້ານ 8 ຫັ້ນເນາະ ມັນຊິພໍຢູ່ບໍ່ ເຈົ້າວ່າເກົ່າ? ພໍຢູ່ດອກ. ໂອເຄເນາະ ອັນນ່າ ເຮົາຊິໃຫ້ 3 ລ້ານ 5 ເນາະ. ໂດຍ. 3 ລ້ານ 5 ພີ່ນ້ອງ ເວົ້າຜິດເມື່ອກີ້ນີ້ 3 ລ້ານ 8 3 ລ້ານ 5 ທັງໝົດກໍຄ່າສີ ພີ່ນ້ອງເອີຍ ແລະ ອັນນ່າ ໃນສ່ວນຄ່າຊຸມເຈົ້າກໍເດີ ຄ່າຊ່າງກໍ ເຮົາກໍຊິ ອັນນ່າ ຄືເຮົາເວົ້າກັນຫັ້ນແຫຼະເນາະ 3 ລ້ານເນາະ ຄົນລະລ້ານເນາະ. ເດີ ເອົາ ອັນນີ້ກະເປັນຈຸດປະສົງຂອງທາງອັນພໍ່ຕູ້ແມ່ຕູ້ເພິ່ນເນາະ ທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະທາງອັນພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ກໍຖືວ່ານີ້ຊິທາອັນນີ້ ແຕ່ວ່າມື້ນີ້ວ່າລະຊິເຂົ້າໄປຖາມເພິ່ນໃໝ່ອີກທີໜຶ່ງວ່າ ອັນສີໄຂ່ມັນທາແຕ່ຂອບບໍ່ ຫຼືວ່າທາບານນຳແດ່ເນາະ. ແຕ່ວ່າທາບານກະຊິໄດ້ໃຊ້ເປັນສີອັນ ສີສະແລັກຫັ້ນແຫຼະເນາະ ສີໄມ້ອັນນັ້ນເນາະ. ແຕ່ວ່າເຮົາທາຂອບມັນຊື່ ຂອບອັນນ່າວົງກົບເນາະ. ແຕ່ທາວານໜ້າຈະໃຊ້ ບານປະຕູນີ້ໜ້າຈະໃຊ້ເປັນສີດຽວກັນແຫຼະພີ່ນ້ອງເອີຍ. ແຕ່ວ່າລູກຕິ່ງນີ້ສີຕ່າງຫາກ ເອົາເປັນສີໄຂ່ເພິ່ນວ່າເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງວ່າລະກໍຊິໄປສອບຖາມສາວລີເລັກໆນ້ອຍໆ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງສາວລີ. ຄັກເນາະ ທຳຄວາມສະອາດ ພີ່ນ້ອງເອີຍ ສະອາດສະອ້າງໄດ໋ ບັນດາຕາລາງເຮືອນເຈົ້າກໍໄດ້ເນາະ. ເຮັດຄູ່ມື້ເນາະ. ບາດນີ້ສາວລີ ເຮືອນຊິແລ້ວແລ້ວ ດີໃຈບໍ່ນີ້? ດີໃຈ. ດີໃຈນຳເຮົາກໍໄດ້. ໂດຍ. ຊິໄດ້ສະດວກສະບາຍຂຶ້ນແລ້ວບາດນີ້ເນາະ. ໂດຍ. ບັນໄດເພິ່ນກໍເຮັດຮຽບຮ້ອຍແລ້ວ. ເປັນຈັ່ງໃດ ເຮືອນງາມຢູ່ບໍ່ເຮືອນ? ງາມ. ແຕ່ຍັງບໍ່ທັນແລ້ວຄັກ ຍັງສີໜ້າສີຫຍັງ ແລ້ວກໍທາສີທາຫຍັງຮຽບຮ້ອຍແລ້ວ. ເອົາໄວ້ເປັນວັນສຸກໜ້າເນາະ. ໂດຍ. ສຸກຊິມາເນາະ ຈັ່ງຂຶ້ນເນາະ. ໂດຍ. ຜູ້ທີ່ສີແຫ້ງຜູ້ນີ້ເລີຍເນາະ. ໂດຍ. ເຈົ້າຄິດວ່າດີບໍ່? ດີ. ມັນຄ່ອຍເປັນຄ່ອຍໄປ ພີ່ນ້ອງ ໃຈເຢັນເນາະ. ໂດຍ. ແຕ່ທີ່ຈິງກໍທາງອີ່ພໍ່ອີ່ແມ່ກໍຢາກໃຫ້ມັນແລ້ວໄວໆຫັ້ນແຫຼະເນາະ. ແຕ່ວ່າເຮົາກະເພື່ອສີມັນຊິແຫ້ງ ຖ້າເຮົາທາສີທາຫຍັງເນາະ. ໂດຍ. ຖ້າສີມັນແຫ້ງຄັກແລ້ວກະທາກັນຂຶ້ນມັນຈັ່ງບໍ່ຕິດເສື້ອຜ້າເນາະ. ໂດຍ. ເອົ້າ ເມື່ອລະກະຊິໄດ້ກັບກ່ອນເນາະ ກະມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນອັນພໍ່ຕູ້ແມ່ຕູ້ອີກທີໜຶ່ງເດີ. ໂດຍ. ຄືວ່າເພິ່ນຊິຊື້ສີມາທາເຮືອນໃຫ້ເຈົ້າອີກ. ເອົ້າ ເພິ່ນກໍຝາກເງິນມາໃຫ້ວ່າລະແລ້ວ. ເອົ້າ ຂອບບຸນຂອບຄຸນເພິ່ນແດ່. ຂອບໃຈເດີແມ່ຕູ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳໃຫ້ໄດ້ໃຫ້ຫຼາຍໆເດີແມ່ຕູ້. ໂດຍ ໂດຍ. ສາທຸ ສາທຸ ພໍ່ຕູ້ຈັນຄຳເຮືອງ. ສາທຸ ສາທຸ ສາທຸ. ເນາະ ຂອບໃຈເດີແມ່ຕູ້. ໂດຍ ໂດຍ ໂດຍ. ເອົ້າ ທາງວ່າລະກໍຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິເຮັດຈັ່ງໃດ ພີ່ນ້ອງເອີຍ. ເອົ້າ ທາງວ່າລະກໍຊິເຂົ້າໄປເອົາເງິນໃຫ້ທາງຊ່າງກ່ອນ ພີ່ນ້ອງເອີຍ ໃຫ້ເພິ່ນໄປຊື້ສີມາທາເລີຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ທາງວ່າລະກໍມາແຕ່ເຮືອນສາວລີລະ ອັນນ່າ ຊິໄດ້ມາມອບເງິນໃຫ້ທາງຊ່າງເພິ່ນເອົາໄປຊື້ສີກ່ອນເນາະ. ໂດຍ ນີ້ ຄືເຮົາເວົ້າກັນເນາະ ເທົ່າໃດ 3 ລ້ານ 5 ເນາະ ຊ່າງ ຄ່າສີ ມັນຊິມີທັງທິນນົງທິນເນີເນາະ. ພີ່ນ້ອງເອີຍ ກໍຄືວ່າເຮົາຕ້ອງໄປເອົາເອງແມ່ນບໍ່ຊ່າງ? ໂດຍ. ອໍ ຈັກກິໂລນະໄປນີ້ ໄກເຕີບບໍ່? 70 ທັງໝວກ. ຮອດບໍ່ 70 ກິໂລ 70 ບໍ່ຮອດ ບໍ່ຮອດເນາະ ມັນກວ່າແລ້ວຫວາ ກວ່ານີ້ເນາະ. ມັນໄກເຕີບເລີຍ ແບ່ງກັນ 30 ຕ້ອງໄປເອົາໄກຂະໜາດນັ້ນເນາະ. ໂດຍ. ພີ່ນ້ອງເອີຍ ຊິເຮັດຈັ່ງໃດພີ່ນ້ອງເອີຍ ທາງວ່າລະກໍໃຊ້ຄ່ານ້ຳມັນເພິ່ນທາງຊ່າງນຳແດ່ພີ່ນ້ອງເອີຍ. ຈ່າຍເງິນເພິ່ນເລີຍພີ່ນ້ອງເອີຍ ເພາະວ່າສີຢູ່ ອັນນ່າ ສີໄມ້ນັ້ນບໍ່ມີຢູ່ເຂດເຮົາເນາະ ມັນຕ້ອງເປັນຮ້ານໃຫຍ່ຢ່າງດຽວ. ແມ່ນ. ຮ້ານໃຫຍ່ພີ່ນ້ອງເອີຍເນາະ. ນີ້ລະພີ່ນ້ອງເອີຍ ເງິນເພິ່ນກໍຝາກມາໃຫ້ເນາະ. ອັນນີ້ກະພໍດີ 350 ພຸ້ນພີ່ນ້ອງເອີຍເນາະ. ອັນນີ້ຄ່າສີພີ່ນ້ອງເອີຍ ອັນນີ້ຄ່າສ້າງ 3 ລ້ານພີ່ນ້ອງ. ເງິນໃນສ່ວນທີ່ເຫຼືອນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ 3 ລ້ານ 5 ເນາະ. ເອົາ 3 ລ້ານ 5 ອັນນີ້ກໍຊິໃຫ້ຄ່ານ້ຳມັນລົດເຈົ້າເດີ 200,000 ເນາະ. ຕ່າງເອົາ ດຽວດຶງເອົາ 200,000 ທີ່ເຫຼືອເຮົາກໍຊິເອົາໄປຊື້ອັນນ່າ ໄມ້ເດີ ຈະສັ່ງໄມ້ມາໃຫ້ແດ່ເດີ. ໂດຍໆ ໄມ້ມາແຕ່ງສີໜ້າມັນຫາ. ເປັນແປ້ນນະບໍ່? ໂດຍໆ ເອົາໄປເຮັດ ເຮັດເລີຍເດີ. ໂດຍ ໆໆ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ຂອບໃຈເດີຊ່າງເດີ. ໂດຍໆ ໂອເຄ ອັນນີ້ກໍຊິເກັບໄວ້ຈ່າຍເພິ່ນເວລາທາສີແລ້ວພີ່ນ້ອງເອີຍ ແລ້ວກໍຈະໄປລວມໃສ່ກັບອັນນ່າ ຄ່າເຮັດເຮືອນຄ່າຫຍັງເລີຍເນາະ. ໂດຍໆ ໂອເຄ ພີ່ນ້ອງເອີຍ ຄລິບນີ້ວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.